ເຈົ້າແຍ່ໄຂ່ ອາຫານນີ້ຫາຍາກເດ້ພີ່ນ້ອງເອີຍ. ໂດຍ ເຈົ້າຄືເຫັນນະ? ນ້ອງ ໂອ້ ຄັກຢູ່ພີ່ນ້ອງເອີຍ ຄັກຢູ່. ນ້ອງເພິ່ນກະວິທີເອົາເນາະ. ລຽບຮ້ອຍ. ໂອ້ ຫຼາຍເຕີບພີ່ນ້ອງ. ຄັກຢູ່ ຄັກຢູ່. ອ້າຍກໍມາບໍ່ທັນມື້ນີ້ກໍໄດ້. ໂດຍ ບໍ່ເປັນຫຍັງ. ໂດຍ ນ້ອງຊິທັງບ່ອນໃດ? ເຮັດຫຍັງເດ? ໄຂ່ມົດແດງ. ສະບາຍດີ. ໂດຍ ສະບາຍດີ. ໂດຍ ເຈົ້າແຍ່ໄຂ່ມົດແດງບໍ່? ໂດຍ. ປ້າ ພີ່ນ້ອງເອີຍ ໄຂ່ມົດແດງລູກສູ. ມັນຍັງບໍ່ຕຶງ. ຍັງບໍ່ຕຶງບໍ່ນີ້? ໂດຍ. ໂດຍ ໂດຍ ເຈົ້າຊິເຮັດຈັ່ງໃດກິນນະນີ້? ຄື ຂົ້ວ ເມືອຂົ້ວ ເຫ່ຍແລ້ວເດ້ຫະ. ນ້ອງກິກເພິ່ນ ໂດຍ ແຍ່ໄຂ່ມົດແດງພີ່ນ້ອງເອີຍ. ໂອ້ ທ່າແຍ່ກໍໄດ້ ບໍ່ເປັນຫຍັງລູກ. ສະບາຍດີລູກ. ສະບາຍດີ. ຄືມານັ່ງເກືອກໄວ້ນີ້. ລຸກ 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 ລຸກໜ່ອຍ ລຸກ ລຸກ. ຄັກແຫຼະ ຄັກແຫຼະ. ອາຫານນີ້ຫາຍາກເດ້ພີ່ນ້ອງເອີຍ. ໂດຍ. ເຈົ້າຄືເຫັນນະ? ນ້ອງຍ່າງກາຍ ຫານ້ອງຍ່າງຫາເລາະເບິ່ງ. ເລາະເບິ່ງກີ້ນີ້ບໍ່? ໂດຍ. ໂດຍ ກໍເລີຍເຫັນແລ້ວກໍມາເນາະ. ໂດຍ ເຫັນແລ້ວກໍມາແຍ່ ມາແຍ່. ໂອ້ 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 ເມືອຂົ້ວ. ໂດຍ. ຄັກແຫຼະ ຄັກແຫຼະ. ມັກຢູ່ ມັກຢູ່ ອັນນີ້. ໂອ້ ແນວຫາກິນຍາກພີ່ນ້ອງເອີຍ. ໄຂ່ມົດແດງບໍ່ແມ່ນຫາງ່າຍເດ້ພີ່ນ້ອງເອີຍ. ແຕ່ນ້ອງກິກເພິ່ນຍ່າງໄປຍ່າງມາແຖວນີ້ ເພິ່ນເຫັນແລ້ວກະເພິ່ນກະເລີຍມາແຍ່ພີ່ນ້ອງເອີຍ. ເພິ່ນກະຫາຂອງກິນແລງວ່າຊັ້ນຊະພີ່ນ້ອງເອີຍ ເພິ່ນກະໄດ້. ຮັງນ້ອຍນະກະເອົາບໍ່? ໂດຍ. ເອົາເລີຍເນາະ. ໂອເຄ. ອຸ້ຍ ມັນບໍ່ມີ. ຍັງມີຢູ່ບໍ່ບ່ອນອື່ນ? ໂດຍ ໂດຍ ບໍ່ເປັນຫຍັງ. ໂອ້ ເບິ່ງກ່ອນເນາະ. ປ້າ ພີ່ນ້ອງເອີຍ ຈະວ່າໄຂ່ບໍ່ຕຶງ ຕຶງຢູ່ໄດ໋ອີ່ຫຼ້າ. ຕຶງຢູ່ບໍ່? ໂດຍ. ໂອ້ ຄັກຢູ່ ກຳລັງຄັກເດ້ໄຂ່ມັນນະ. ໂດຍ. ໂອ້ ໂອ້ ຄັກຢູ່. ບໍ່ໃກ້ກໍໄດ້ລູກ ມັນຊິຄົບໄດ໋. ຄັກໆໆ ພີ່ນ້ອງເອີຍ ໄຂ່ມົດແດງ ໄຂ່ມົດແດງ. ມື້ແລງກໍຕ້ອງແຍ່ມົດແດງ. ຄັກຢູ່ພີ່ນ້ອງເອີຍ ນ້ອງເພິ່ນກະຫາກິນເປັນເນາະພີ່ນ້ອງ. ຍັງມີຢູ່ບໍ່? ນ້ອງເບິ່ງໃຫ້ກ່ອນ. ຍັງມີບໍ່? ໄປເລີຍ ໄປເລີຍ. ຄັນມີກະໄປເລີຍ ຫາຂອງກິນແລງພີ່ນ້ອງເອີຍ. ຢູ່ກົກ ກົກໃດ ກົກໃດລູກ? ກ້ອຍເນາະ ຄັກເດ້ກ້ອຍ. ໂດຍ. ຂົ້ວກະຄັກ ແລ້ວແຕ່ຜູ້ມັກເນາະ. ໂດຍ. ອີ່ຫຼ້ານີ້ກະມັກ ເຈົ້າກະກິນຢູ່ບໍ່? ເຈົ້າກິນໄຂ່ມົດແດງຢູ່ບໍ່ລູກ? ໂດຍ. ກິນບໍ່? ເຈົ້າກໍກິນບໍ່ລູກ? ກິນບໍ່ໄຂ່ມົດແດງ? ກິນ. ກິນເນາະ ແນວແຊບເນາະ. ກິນຫຼາຍໆເດີ ຈຶ່ງໃຫຍ່ໄວເນາະ. ເນາະລູກເນາະ ກິນໃຫຍ່ໆເດີ. ກິນຫຼາຍໆເນາະ ຄຳໃຫຍ່ຈຶ່ງໃຫຍ່ໄວເດີ. ເຖິງຢູ່ບໍ່ລູກ? ເຖິງບໍ່? ຢູ່ກົກຫວ້າມັນມັກຢູ່ຢູ່ເນາະ. ເປັນຫຍັງ? ເຫ່ຍລະບໍ່? ອັນນັ້ນນ້ອຍໂພດ ອັນນະ ກະທຸງເຈົ້ານະ. ໂດຍ. ກະຕ່າເຈົ້ານະນ້ອຍໂພດ ຄັນໃຫຍ່ກວ່ານັ້ນແຮ່ງຄັກເດ້. ສອງຮັງ ໂອ້ ສ່ຳຊິເອົາ. ບໍ່ມີນະລູກໂຕນີ້ນະ. ມີຢູ່ບໍ່? ຄືມີຢູ່ໃດ໋. ໂດຍ ໂດຍ ມີຢູ່ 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 ມັນຕົກຢູ່. ຊຽນໄປຊຽນມາເນາະ ມັນເຫ່ຍທາງໃດກໍໄດ້. ໂດຍ. ໄປທົ່ງນ້ອຍ. ແນວຫາກິນຢູ່ອາກາດນີ້ພີ່ນ້ອງເອີຍ ພູປາຍໄມ້ ພູປາຍໄມ້ສູງພີ່ນ້ອງເອີຍ. ເອົາໂຕນີ້ ໂຕນີ້ມັນຊິມີເລີຍ ໂຕນັ້ນເລີຍ. ອ້າວ ຮຶບ ເລີຍ. ບໍ່ມີ ມັນຫ່າງແລ້ວເນາະ. ໂດຍ. ຮັງມັນແຫ້ງແລ້ວເດ້ ມັນຊິຫ່າງເບິດ. ຢູ່ກົກດູພຸ້ນ. ກົກດູມີບໍ່? ມີ ໄມ້ບໍ່ເຖິງຢູ່ປ່າ. ໂອ້ ຂຶ້ນບັກກໍບໍ່ໄດ້ບໍ່? ໄດ້ຢູ່. ເອົາລົງກ່ອນ ຢ້ານຕົ້ນໄມ້. ລົງມາຕີໂລດລະ ຕຶກ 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 ຕຶກ. ເດ້ ໄດ້ຫຼາຍເຕີບຢູ່ ໄດ້ຫຼາຍຢູ່. ໂດຍ ຕົ້ມໃສ່ປາຄໍ່ນີ້ ປາດໂທ້ ສຸດຍອດເລີຍ ໄຂ່ມົດແດງນະພີ່ນ້ອງເອີຍ. ມີບໍ່? ຫານມາເມື່ອທ່ຽງ ຫານບໍ່? ໃຊ່ ນ້ອງໄປເອົາຫຍັງ? ໄປເອົາກະທຸງມາຖອກໄຂ່ມົດແດງອອກ. ໂອ້ ນ້ອງຊິຂຶ້ນແມ່ຢູ່ຫັ້ນ. ໂດຍ ໂດຍ ໂດຍ. ຖ້າຂຶ້ນໄດ້ຢູ່ນີ້ກໍ ໄປເອົາບໍ່? ໄປເອົາກະທຸງຢູ່ທ່ຽງບໍ່? ໄປເອົາກະທຸງມາໜ້ອຍ. ເມືອໄດ້ບໍ່? ຫານເມືອບໍ່ລູກ? ຫານເພິ່ນໄປມາ. ໂດຍ ໂດຍ ໄປເອົາລະເອົາມາເດີ ບໍ່ແມ່ນຊິເມືອລະຢູ່ເລີຍ. ໂອ້ ນ້ອຍລາດດຽວຂ້າງນັ້ນເດີ. ເອີຍ ພີ່ນ້ອງເອີຍ ຮູ້ຈັກ ຂໍອະນຸຍາດ ເອົາໄປຊິເດີ. ໂດຍ ໂດຍ ໄມ້ແຍ່ໃຜນະ? ໄມ້ແຍ່ນ້ອງ. ບໍ່ນະ ຜູ້ປະໄວ້ນະ. ອັນນີ້ນ້ອງປູກໄວ້. ອໍ ໄມ້ແຍ່ເຈົ້າບໍ່? ໂດຍ ປູກໄວ້. ປູກໄວ້. ໄວ້ຄືຍາວແທ້ ປູກກໍໄດ້. ຍາວ. ໂອ້ ບຸປ່າບຸດົງແລ້ວພີ່ນ້ອງ. ເອີ ນ້ອງກິກເພິ່ນຫາກິນຕາມທຳມະຊາດພີ່ນ້ອງເອີຍ ຫາກິນຍາມແລງໆ ເພິ່ນວ່າ. ໂອ້ ຕົ້ນໄມ້ເພິ່ນ ໄມ້ສັງໄພເພິ່ນປູກພີ່ນ້ອງເອີຍ ນ້ອງກິກເພິ່ນນະ ດຸຂະໜາດເນາະ. ອັນນີ້ແມ່ນດິນຂອງນ້າບ່າວເພິ່ນເນາະພີ່ນ້ອງເນາະ. ດິນອ້າຍ ດິນນ້າບ່າວເພິ່ນ ແລ້ວກະເພິ່ນກະປູກໄວ້ເນາະ ເພິ່ນຢູ່ອາໄສນຳເພິ່ນເນາະພີ່ນ້ອງ. ສ່ວນນ້ອງກິກຍັງບໍ່ທັນມີດິນມີດອນພີ່ນ້ອງເອີຍ ເຮືອນຢູ່ກໍຍັງບໍ່ມີວ່າຊັ້ນຊະ. ນ້ອງເພິ່ນກະຢູ່ອາໄສນຳນ້າບ່າວເພິ່ນເນາະ. ເດີ. ລະວັງມັນເຫ່ຍເດ້. ເຫ່ຍກໍເສຍໂສມເລີຍ. ເສຍໂສມເນາະ ເອົາເພື່ອຊິໄດ້ບໍ່ແມ່ນງ່າຍ. ອ້າວ ລູກ ເມືອເອົາແລ້ວແມ່ ຄືບໍ່ເຫັນເມືອ? ເພິ່ນບໍ່ເມືອຊ້ຳ. ບໍ່ເມືອເນາະ ຢ່າເພິ່ນເນາະ ເພິ່ນນ້ອຍ. ເອົາ ເຖິງຢູ່ບໍ່? ບໍ່ເຖິງເດ້ລູກ. ບໍ່ເຖິງ. ບໍ່ເຖິງພຸ້ນ ບັກມັນສູງ ເດີ. ໂດຍ. ໃສ ມີບໍ່ທາງນີ້? ເບິ່ງຊິລອງ. ມາເອົາກະຕ່າມາຖອກໄວ້. ເຈົ້າຊິຂຶ້ນບໍ່? ໂດຍ. ຂຶ້ນທາງໃດ? ທາງ ໂອ້ ປ້າ ມີມົດແດງ. ຄັນມີກໍບໍ່ຂຶ້ນ. ຄວາມພະຍາຍາມຂອງເພິ່ນພີ່ນ້ອງເອີຍ ຂຶ້ນແຍ່ໄຂ່ມົດແດງຢູ່ເທິງ. ນ້າບ່າວວ່າບໍ່ຂຶ້ນກໍຢ່ານັ້ນລະ. ໄດ້ບໍ່? ໂດຍ. ໄດ້ ບໍ່ໄດ້. ນີ້ໆໆ ມີຫາງມົດແດງ. ມີບໍ່? ໂດຍ. ໂດຍ ເອົາໂຕນີ້ກໍໄດ້ລູກ. ໂຕນັ້ນມື້ໜ້າເອົາມື້ໜ້າ. ແມ່ນ ມື້ໜ້າ ຫຼືວ່າຊວນພໍ່ມາບັກເອົາກໍໄດ້. ໂດຍ. ບັກລົງຕຶງ ຈຶ່ງເອົາ. ນ້ອງມາບັກຜູ້ດຽວເລີຍແຫຼະ. ມາບັກຜູ້ດຽວເລີຍ. ໂດຍ. ໂດຍ ຫັ້ນເດ້ ຫາງໜຶ່ງ ຫາງນ້ອຍນະ. ອໍ ເນາະ ນີ້ ມີ ຍາມນີ້ມັນມີຢູ່ແລ້ວໄຂ່. ບ່າວແກ້ວກະບໍ່ເຄີຍເຫັນເນາະ ເພິ່ນແຍ່ມົດແດງມົດໃດເນາະ ຫາກະເຄີຍເຫັນຄັ້ງແລກເນາະພີ່ນ້ອງເອີຍ. ບໍ່ ເອົາ ຄ່ອຍໆ ຄ່ອຍໆ ທັງລົງ ທັງຂຶ້ນເລີຍ ຈຶບ. ອ້າວ ມັນຊິເຫ່ຍແລ້ວດາ. ເອີ ມັນເຫ່ຍເນາະ ເຈົ້າເອົາເປັນເນາະ. ໂດຍ. ໂອ້ ພີ່ນ້ອງເອີຍ ທຶດໆໆ ຄ່ອຍໆ ຄ່ອຍໆ ເຕັກມັນບໍ່ໄດ້. ແນມບໍ່ມີ ຕານະບໍ່ໄດ້ພັບແລ້ວເນາະ ແນມຂຶ້ນເທິງໂລດແຫຼະ. ເດີ ເດີ ໂດຍ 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 ເອົາ ເອົາລົງເລີຍ. ຍັງມາຫາຕົວນີ້ເລີຍນະ. ຕົວໃດ? ຕົວນັ້ນເລີຍ. ຕົວນ້ອຍນີ້ບໍ່? ໂດຍ ໂດຍ. ເຖິງບໍ່? ເຖິງ. ຈຶບ. ຄັກຢູ່. ນີ້. ໂອ້ ເຫ່ຍແລ້ວເນາະ. ໂດຍ. ໂອ້ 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 ຍັງຕິໂຕນັ້ນ? ຍັງ. ເດ້ໆ ເອົາ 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 ອັນເດ້ ໂອ້ ມີຢູ່ ມີກະບໍ່ຫຼາຍ ຮັງມັນນ້ອຍ. ໂດຍ. ຫາກຍາມເດືອນ 4 ເດືອນ 5 ແລ້ວ ມັນຢາກຕຶງຢູ່ໃດ ຮັງນ້ອຍໆ ມັນກະເຕັມ. ມີຮັງຊ່ຳນີ້ຊ່ຳຊິໃຫຍ່. ໂດຍ ນີ້ໆໆ ເອົາໂຕນີ້ນີ້ ເອີ ເຫັນບໍ່? ໂດຍ. ເອົາເລີຍ ຕຶກ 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 ຕຶກ. ໂອເຄ ເບິດແລ້ວ. ຢູ່ໃສມີອັນນີ້? ເບິ່ງພາກທາງກ່ອນ. ພາກທາງບໍ່? ມີຢູ່ບໍ່? ນ້ອງກິກແຍ່ໄຂ່ມົດແດງ ພີ່ນ້ອງເອີຍ. ໂອ້ ເພິ່ນກໍໄດ້ຈຸບຈວບ ຈຸບຈວບຢູ່. ເພິ່ນຮູ້ຈັກວ່າຫາກິນເນາະ ອາຫານແລງ ພີ່ນ້ອງເອີຍ ວ່າຊັ້ນ. ໂອ້ ຍ່າງກ່ອນ. ຕາມຫາເພິ່ນເລີຍ ພີ່ນ້ອງເອີຍ. ເບິ່ງເພິ່ນແຍ່ໄຂ່ມົດແດງ. ສ່ວນບ່າວແກ້ວນີ້ບໍ່ເຄີຍແຍ່ເດ້ ບໍ່ເປັນເນາະ ພີ່ນ້ອງ. ໂອ້ ຮັງໃຫຍ່ເນາະ. ໂດຍ ໂດຍ. ຖ້ານ້າບ່າວກ່ອນກວ່າ ນ້າບ່າວກໍຢາກເບິ່ງ. ຮັງໃຫຍ່ບໍ່? ໂດຍ. ໂອ້ ໃຫຍ່ຢູ່ນີ້ເນາະ ຕຶງ ພຸ້ນ ທາງນັ້ນກໍມີຢູ່. ຕາຂ້າງໃດ? ນີ້ສອງຮັງ. ເອົາ ເບິດຈຳເບິດເລີຍນີ້ ຄັກເລີຍ. ນ້າບ່າວກໍຊ່ອຍບໍ່ໄດ້ເນາະ. ໂດຍ ບໍ່ເປັນຫຍັງ ມີເຈົ້າມາຢູ່ຂ້າງພີ້. ຂ້າງເລີຍ. ເອົາ ບາດນີ້ ປາໂຕ ພີ່ນ້ອງເອີຍ ອັນນີ້ຄືຊິຄັກຢູ່ ຄັກຢູ່ ຄັກຢູ່ໂຕນີ້ນະ. ເຮັດເລີຍ ຄືບໍ່ແທງກ່ອນລູກ? ໂອ້ຍ ເຫ່ຍແລ້ວ ເຫ່ຍມາແລ້ວ. ໂອ້ ແມ່ມັນຫຼາຍນີ້. ເອົາ ຄ່ອຍໆ ຄ່ອຍໆເດ້. ໂອ້ ບໍ່ຖືກແລ້ວ ບໍ່ຖືກກະຕາຍ. ແມ່ນແຫຼະ ຖືກແນ່. ໂອ້ໂຕ ເອົາເປັນເນາະ ຈັ່ງຊີ້ເນາະ ວິທີ. ໂດຍ. ວິທີເອົາໄຂ່ມົດແດງເນາະ. ໂດຍ. ເຈົ້ານີ້ໃຜສອນໃຫ້ເຈົ້າໄປຫາແບບນີ້? ນ້ອງເຫັນແມ່ໄປແຍ່ ແລ້ວນ້ອງກໍໄປ. ໂດຍ ໄປນຳແມ່ບໍ່? ໂດຍ. ໄດ້ແລ້ວ ເອົາຕົວນັ້ນອີກ. ຕົວນັ້ນຄືຊິໄຂ່ຫຼາຍເນາະ. ຕົວໃດ ຕົວນີ້ບໍ່? ແມ່ນລະ ເດ້ ແມ່ນອີ່ຫຼີຫະ. ແປັບໜຶ່ງ ໜ້າກິນ ໜ້າ ໄດ້ແລ້ວບັດນີ້ ເອົາ ທຸ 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 ໂອເຄ. ໂອ້ ຄັກຢູ່ພີ່ນ້ອງເອີຍ ຄັກຢູ່. ນ້ອງເພິ່ນກະວິທີເອົາເນາະ. ຂ້າງຫຼັງອັນນີ້ຈັກມັນໄປຄືກັນ ຫາງທາງນັ້ນເດ້ ຫາງແລ້ວ ຫາງ ເດີ ໂດຍ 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 ເອົາລົງເລີຍ ຄັນເມື່ອຍກໍໄດ້. ດີ ຍັງມີຢູ່ບໍ່? ເກືອບ ເກືອບ. ໂອ້ຍ ໄດ້ຫຼາຍແລ້ວບັດນີ້ນະ ຫຼາຍເຕີບແລ້ວ ພໍແລ້ວ. ເອົາໄວ້ມັນຕຶງອີກມື້ໜ້າເນາະ. ໂດຍ ພໍແລ້ວສ່ຳນີ້ນະ. ຫຼາຍແລ້ວ. ໄປ ອອກ ອອກ ອອກ. ໄປ ເມືອ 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 ເມືອບັດນີ້. ໄດ້ເລີຍ ໄດ້ເລີຍ ໄດ້ແລ້ວ. ນີ້ເລີຍ. ຫຶ ຄ່ອຍດຶງ. ໂອ້ ວິທີອັນນັ້ນ ເອົາແບບນີ້ເນາະ ທີ່ແບກເມືອ. ເອົາໄມ້ນະເຄາະເປັນຫຍັງ? ເອົາໄມ້ເຄາະ. ໂອ້ ອັນໄມ້ນີ້ເຄາະມັນກໍເຫ່ຍນະ. ນີ້ນ້ອງຕ້ອງໄດ້ເອົາໄວ້ໄວ້. ຫຼາຍເຕີບເດ້ພີ່ນ້ອງ. ຄັນມີແປ້ງ ເອົາແປ້ງໃສ່ເນາະ. ໂດຍ. ວິທີເຮັດອັນນີ້ ໃຫ້ມັນຈັບໄວ້ນີ້ບໍ່? ໂດຍ ໃຫ້ວິທີມັນອອກເນາະ. ເພິ່ນເປັນນະພີ່ນ້ອງເອີຍ. ບໍ່ຢ້ານບໍ່? ບໍ່ຢ້ານບໍ່? ຢ້ານ. ບໍ່ຢ້ານມຸດຄົບບໍ່? ບໍ່ລູກ ບໍ່ຢ້ານບໍ່? ບໍ່ຢ້ານ. ຫຶ ຫຶ ຫຶ. ເມື່ອວານນີ້ນ້ອງກໍໄປໄດ້ຖ້ວຍໜ້ອຍໜຶ່ງ. ໄປບໍ່ວານນີ້ກະ? ໂດຍ. ແກງໃສ່ໜໍ່ໄມ້ບໍ່? ບໍ່. ຂົ້ວເອົາ. ນ້ອງຂົ້ວເອົາ. ນີ້ ນີ້. ຄືອ້າຍເຮັດນີ້ ເອົາເມືອແບບນີ້ລະ ຖອກໃສ່ອັນນັ້ນ ໃສ່ຄຸ. ຫຼັງຈາກເອົາໃສ່ຄຸແລ້ວ ເຮົາເອົາມຸ້ງເດ້ ມຸ້ງແລ້ວກະວຽນໃສ່. ມັນບໍ່ຕຶງ. ມັນຈັບບາດນີ້. ມັນບໍ່ຕຶງເດ້ ມັນກໍຈັບຂຶ້ນໄປນຳກັນ. ບໍ່? ໂອ້. ມື້ນັ້ນນ້ອງໄດ້ ນ້ອງໄປໃຫຍ່ຜູ້ດຽວ ນ້ອງໄດ້ມາຫຼາຍ. ໂດຍ ໂດຍ ເອົາເມືອ. ນີ້ກົກດາຕົວນີ້. ໂອ້ ນ້ອງບືນຂຶ້ນງາພຸ້ນ. ຄືກາຂຶ້ນບໍ່? ນັ້ນນະ ຮັງມະແດງເນາະ. ໃສ? ນະ. ເອົາໄວ້ມື້ໜ້າອີກ ພໍແລ້ວສ່ຳນີ້. ມື້ອື່ນກໍມາທັງອີກແຫຼະ. ໂດຍ ມື້ອື່ນກໍມາທັງໃໝ່. ໂດຍ. ຊິກິນມື້ດຽວມັນກໍເບິດກ່ອນ ເວົ້າ ເອົາໄວ້ກິນຫຼາຍມື້ວ່າ. ໂດຍ ບໍ່ແມ່ນຊິຫາງ່າຍເດ້ນີ້ໃດ ເພິ່ນຊິຫາ ແມ່ນງ່າຍ ມີເນາະ. ໂດຍ ໂດຍ. ໂດຍ. ມາຮອດເຮືອນນ້ອງກິກແລ້ວພີ່ນ້ອງເອີຍ. ບ່າວແກ້ວກະມາກະເລີຍເຈີນ້ອງກິກເພິ່ນແຍ່ໄຂ່ມົດແດງວ່າຊັ້ນພີ່ນ້ອງເອີຍ. ກະເລີຍຕາມຫາຮອດເຮືອນເລີຍບັດນີ້ເນາະ ພີ່ນ້ອງເນາະ. ເອົາ ລຸ້ນນຳກັນພີ່ນ້ອງເອີຍ ຈັກໜ້ອຍຫຼືຫຼາຍບໍ່ຮູ້. ລຸ້ນໄປ ລຸ້ນໄປ. ລຽບຮ້ອຍ. ໂອ້ ຫຼາຍເຕີບພີ່ນ້ອງ. ຄັກຢູ່ ຄັກຢູ່. ຫຼາຍອີ່ຫຼີ. ບາງຄົນກໍມັກກ້ອຍເນາະ. ໂດຍ. ເພິ່ນກໍມັກຂົ້ວມັກແກງວ່າຊັ້ນ. ໄລ່ໆໆ. ລົງໄປເອົາໃບໄມ້ກໍໄດ້. ໂດຍ. ມັນເອົາລູກມັນໄປນຳໃດ໋. ໂດຍ ມັນກັດດີດອກ. ມັນຫ່ວງເດ້. ເຈົ້າຕັກນ້ຳໄວ້ຈັກຖັງມື້ນີ້ນະ? ສາມ. ສາມຖັງ. ໂດຍ. ພໍຢູ່ບໍ່ສາມຖັງ? ນ້ອງກໍຍັງບໍ່ຮູ້ກັນ ຖັງຕົວທີສີ່ນ້ອງກໍຍັງບໍ່ທັນໄດ້ຕັກເຕັມ. ໄດ້ຄືກັນ ເພາະວ່າຄັນມັນບໍ່ພໍເຮົາກໍເອົາລົດໄຖໄປເອົາອີກ. ໂດຍ. ຂອງອື່ນ ອ້າຍກໍມາບໍ່ທັນມື້ນີ້ກໍໄດ້. ໂດຍ ບໍ່ເປັນຫຍັງ. ໂດຍ ໂດຍ. ນ້ອງຊິຖັງບ່ອນໃດ? ນ້ອງຊິລະຖັງໝ່ອງນີ້. ໝ່ອງນີ້ເລີຍ? ບໍ່. ນັ້ນ. ໂດຍ. ບ່ອນລົດໄຖບໍ່? ໂດຍ ຍ່າງຂຶ້ນໄປປາຍໄມ້. ປາຍໄມ້ພຸ້ນ. ໂດຍ. ໃສ່ວ່າຊິຖັງຢູ່ພີ້. ປ່ຽນໃຈແລ້ວບໍ່? ປ່ຽນໃຈແລ້ວ. ຢູ່ໃສກໍໄດ້ ຖັງໃສກໍໄດ້ເດີ. ໂດຍ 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 ໂດຍ. ມີແຕ່ວ່ານ້າບ່າວຊິກັບກ່ອນເດີ ບັດນີ້ເດີ. ໂດຍ. ກະນ້າບ່າວກໍຊິເມືອດົງເຫັນພຸ້ນແຫຼະ. ໂດຍ. ວ່າຊັ້ນຊະ ມື້ອື່ນນ້າບ່າວກໍຊິເຮັດວຽກເດ້. ໂດຍ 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 ໂດຍ. ນ້າບ່າວກັບກ່ອນເດີ. ໂດຍ. ໂອ້ ຂອບໃຈຫຼາຍໆ. ໂດຍ. ເອົາເນາະ ພໍ່ແມ່ພີ່ນ້ອງ ບ່າວແກ້ວກໍຊິໄດ້ຂໍໂຕເດີນທາງຕໍ່ພີ່ນ້ອງເອີຍ. ຍັງຊິໄປຫານ້ອງອີເນາະ ພີ່ນ້ອງເນາະ ກັບນ້ອງເຮືອຍເນາະ. ສຳລັບບ່າວແກ້ວມາແລ້ວກໍຕັ້ງໃຈມາຫານ້ອງກິກ ແຕ່ວ່າກໍບັງເອີນເນາະ ບ່າວແກ້ວກໍເຫັນຢູ່ເຄິ່ງທາງເນາະ ພີ່ນ້ອງເນາະ. ນ້ອງກິກເພິ່ນແຍ່ໄຂ່ມົດແດງເນາະ ພີ່ນ້ອງເນາະ. ບ່າວແກ້ວກໍເລີຍໄດ້ຖ່າຍ ໄດ້ບັນຍາກາດຂອງນ້ອງເພິ່ນຈັກໜ້ອຍ ພີ່ນ້ອງເອີຍ. ກະບ່າວແກ້ວກໍບໍ່ເຄີຍເຫັນເນາະ ວິທີການແຍ່ໄຂ່ມົດແດງນີ້ກະ ຫາກະເຫັນຄັ້ງແລກໃນຊີວິດຂອງບ່າວແກ້ວເລີຍ ເພາະວ່ານ້ອງກິກເພິ່ນແຍ່ໄຂ່ມົດແດງ ແລ້ວກະບ່າວແກ້ວກໍໄດ້ເຫັນເນາະ ພີ່ນ້ອງ. ເອົາເນາະ ພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີພີ່ນ້ອງເດີ. ຂໍຢູ່ດີມີແຮງ ໄປໃສມາໃສກໍມີຄົນຮັກຄົນແພງວ່າຊັ້ນເນາະ ພີ່ນ້ອງເນາະ. ເອົາ ບ່າວແກ້ວກໍຂໍໂຕເດີນທາງຕໍ່ເນາະ ພີ່ນ້ອງເນາະ. ເອົາ ທັກທາຍສະບາຍດີເດີ ຂອບໃຈຫຼາຍໆເດີ ພີ່ນ້ອງເນາະ.